ໄດ້ຈູດສົບບໍ່ ຄືວ່າວັນທີ 14 ເດືອນ 3 ນີ້ແຫຼະ ເພິ່ນຊິໄດ້ເຄື່ອນສົບອອກເພິ່ນນະ. ປາຕິໂທ ພີ່ນ້ອງ ນີ້ໆ ເຫັນບໍ່? ໂອ້ ສາລາຫຼັງເຍີເດີ ບ້ານນັ້ນ. ນີ້ແມ່ນເພິ່ນລົງເພນບໍ່ ຫຼືເພິ່ນມາປະຊຸມ? ລົງເພນ ອໍ ລົງເພນ ລົງເພນມາຄ້ຳຄູບາອາຈານເນາະ. ແມ່ນໆໆ ອໍ ໂດຍໆໆໆ ຄູບາອາຈານເພິ່ນມາສຸມບຸນຫັ້ນເດ້ລອຍ ມາສຸມເລື່ອງສຽນີ້ແຫຼະ ແລ້ວກໍເຮັດເພນເລີຍນີ້. ໂດຍໆໆ ອໍ ຈະປະມານນີ້ ເດີ ເພາະວ່າພະອາຈານເພິ່ນມາຫຼາຍບ້ານແຕ່ລະເຂດ ອໍ ມາສຸມມື້ນີ້ນະ. ໂດຍໆ ແລ້ວກໍແມ່ອອກກໍລົງເຮັດເພນ. ອໍ ອັນນີ້ແມ່ນບ້ານໂນນແດງໝົດບໍ່ນີ້? ແມ່ນແລ້ວ ບ້ານໂນນແດງໝົດເດີພີ່ນ້ອງເດີ ເພິ່ນໄດ້ມາໂຮມກັນໄດ໋ມື້ນີ້ໄດ໋. ອ້າວ ມີແຕ່ຮອດມື້ວັນທີ 15 ທຸກຄົນເນາະ 15 ບໍ່ ເພິ່ນເຄື່ອນສົບເພິ່ນອັນນີ້ນີ້ແຫຼະ ກໍຈັ່ງມາເບິ່ງນຳກັນເມີເນາະ. ສະບາຍດີທ່ານຜູ້ຊົມເນາະ ສະຫວັດດີຄັບ FC ພໍ່ແມ່ພີ່ນ້ອງທຸກຄົນທຸກທ່ານເນາະ. ວັນນີ້ບ່າວບາງມາທີ່ບ້ານອັນນັ້ນເດີ ບ້ານໂນນແດງເດີ. ກໍຄືບ້ານໂນນແດງນີ້ເພິ່ນໄດ້ມີງານສົບເນາະ ກໍຄືຍາຄູເພິ່ນວ່າໃຫ້ມາຊ່ອຍວຽກເນາະ ບ່າວບາງກໍເລີຍເຂົ້າມາທຸກຄົນ. ແຕ່ວ່າເພິ່ນກໍຍັງອັນນັ້ນວຽກເພິ່ນຢູ່ເນາະ ຢູ່ທາງຂ້າງໃນພຸ້ນແຫຼະ. ກະຈະໄດ້ ເພິ່ນໜ້າຈະແລ້ວວຽກແລ້ວ ກະຈັ່ງຊິໄດ້ເຮົາໄປຊ່ອຍເພິ່ນເນາະທຸກຄົນເນາະ. ດຽວຈອດລົດປະໄວ້ນີ້ເນາະ ຈອດລົດປະໄວ້ນີ້ ຢູ່ທີ່ບ້ານໂນນແດງນີ້ແຫຼະ ເມືອງຈຳເພາະເດີທຸກຄົນເດີ. ນີ້ ອັນນີ້ແມ່ນຊາວບ້ານເພິ່ນໄດ້ລົງເພນເດີພໍ່ແມ່ພີ່ນ້ອງ. ເພິ່ນກຳລັງເຮັດຫໍແຈກເດີພີ່ນ້ອງເອີຍ. ອັນນີ້ເພິ່ນເຮັດສາລານີ້ເຫັນບໍ່? ສາລາຫຼັງໃຫຍ່ເລີຍພໍ່ແມ່ພີ່ນ້ອງເອີຍ ຢູ່ທີ່ບ້ານໂນນແດງເນາະ. ເພິ່ນມາປະຊຸມເນຍ ປະຊຸມງານສົບຫັ້ນເດ້ທຸກຄົນ ແຕ່ວ່າງານສົບມັນຈະຢູ່ທາງຂ້າງໃນພຸ້ນເນາະ. ອັນນີ້ຄືຫໍແຈກເພິ່ນເນາະ ພຸ້ນ ທາງຂ້າງໃນ. ອັນນີ້ເພິ່ນນັ້ນເຮັດເທຄານເທອັນນີ້ເນາະ. ໄປໆ ດຽວໄປເບິ່ງນຳກັນທຸກຄົນ. ອໍ ໂຕໃຫຍ່ອີ່ຫຼີທຸກຄົນເອີຍ. ພຸ້ນ ໝວກແມວກະ ເພິ່ນກະມາໂຮມປະຊຸມໂຮມບຸນນີ້ແຫຼະທຸກຄົນເດີ. ມື້ວັນທີ 15 ເດີພີ່ນ້ອງເດີ ແຈ້ງເດີ ວັນທີ 15 ເດືອນ 3 ນີ້ແມ່ນເພິ່ນຈະໄດ້ຈູດສົບບໍ່ ຄືວ່າວັນທີ 14 ເດືອນ 3 ນີ້ແຫຼະ ເພິ່ນຊິໄດ້ເຄື່ອນສົບອອກເພິ່ນນະ. ປາຕິໂທ ພີ່ນ້ອງ ນີ້ໆໆ ເຫັນບໍ່? ໂອ້ ສາລາຫຼັງເຍີເດີ ບ້ານອັນໂນນແດງນີ້ເນາະ. ກະຢາກທຽບກັບພຸ້ນແຫຼະ ບ້ານຕາແລ້ວເກົ່າພຸ້ນແຫຼະທຸກຄົນ ວັດປ່າເນາະ. ແຕ່ເກົ່າຫັ້ນບ່າວບາງກະໄດ້ມາບົວລະບັດຍາທ່ານຢູ່ວັດນີ້ແຫຼະ ເພາະວ່າເພິ່ນໂສແລ້ວເພິ່ນມາປົວຢູ່ພີ້ເດ້ທຸກຄົນ. ອັນນີ້ແມ່ນຢູ່ບ້ານໂນນແດງເດີພີ່ນ້ອງເດີ. ໃຜຢາກຮ່ວມບຸນຮ່ວມກຸສົນນຳເພິ່ນກະ ບ່າວບາງກະບອກ FC ພໍ່ແມ່ພີ່ນ້ອງທຸກຄົນເລີຍເດີພີ່ນ້ອງເນາະ. ກໍຄືຢູ່ໃນບ້ານໂນນແດງເນາະ. ບ້ານໂນນແດງ ເມືອງຈຳເພາະເດີພີ່ນ້ອງ. ນີ້ ບ່າວບາງກໍຊິຖ່າຍບັນຍາກາດໃຫ້ເບິ່ງຊ່ຳນີ້ແຫຼະ. ບໍ່ຮູ້ວ່າເພິ່ນຊິເຮັດຫໍພະເມມຢູ່ທາງໃດເດ້ ບ່ອນເພິ່ນຊິຈູດສົບຫັ້ນນະ. ອັນນີ້ຈະເປັນເດີ່ນວັດເນາະ ເດີ່ນວັດຢູ່ນີ້ ປະມານນີ້ພີ່ນ້ອງເອີຍ. ຂ້າງໃນກໍຄົນເຕັມໝົດເລີຍ. ວັດນີ້ກໍມີຫ້ອງນ້ຳມີຫຍັງຢູ່ເນາະ ແຕ່ວ່າເປັນບ້ານໃຫຍ່ເດ້ ບ້ານໂນນແດງ ບ້ານຄົນຜູ້ໄທເດ້ພີ່ນ້ອງເອີຍ. ບ້ານໂນນແດງເນາະ ຊາວຜູ້ໄທໂນນແດງເດ້. ນີ້ຈະເປັນຊາວຜູ້ໄທໂນນແດງເນາະ. ໄປ ດຽວເຮົາໄປເບິ່ງນຳກັນເນາະ ວ່າເພິ່ນອັນເຮັດເພິ່ນເລີຍແດ່ນະ. ໂອ້ ທາງຂ້າງພຸ້ນເນາະ. ດຽວບ່າວບາງຈະໄປຖ່າຍບັນຍາກາດໃຫ້ເບິ່ງເດີທຸກຄົນເດີ. ບາງຄົນອາດຈະສົນໃຈວ່າ ເພິ່ນເຮັດອີ່ຫຍັງ ງານອີ່ຫຍັງຫັ້ນນະ. ກໍຄືງານສົບເນາະ ສົບຍາທ່ານທອງແດງ ເຈົ້າຄະນະເຂດເລີຍເດີທຸກຄົນ. ນີ້ເພິ່ນເຮັດເພິ່ນເລີຍນີ້. ໄປໆ ດຽວເຮົາມາເບິ່ງນຳກັນທຸກຄົນ. ເພິ່ນກໍ ໂອ້ ພ້ອມພຽງເຮງໜ້າກໍໄດ້ນີ້. ໂດຍໆ ສະບາຍດີ. ເຮັດເພິ່ນເລີຍເດ້ ອັນນີ້ເດ້. ໂອ້ ເຮັດຜືນເນາະ. ສະບາຍດີ. ໂອ້ ເຂົາມາທານເພິ່ນ. ໂດຍໆໆ. າມປະເພນີ. ໂອ້ ຕາມປະເພນີເນາະ. ຕາມປະເພນີບ້ານ ເພິ່ນເຮັດແມ່ຄູແມ່ຍໍ ເອີ ແລ້ວກໍໄປບູຊາເອົາໄປ. ອັນນີ້ເພິ່ນເກັບກັນບໍ່? ຖວາຍເພິ່ນເຢັນໃຜ. ໂອ້ ອັນນີ້ນະ ເພິ່ນເກັບກັນໝົດບ້ານເລີຍບໍ່? ບໍ່ ເພິ່ນຕັດເອົາໂລດແຫຼະ. ໂອ້ ໂຕນໝົດບ້ານຕ່າງຫາກ. ສາມມັດ. ໂອ້ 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 ໂຕນີ້ແມ່ນໂລມແມ່ນບໍ່? ລວມ. ໂອ້ ເພິ່ນເຮັດໂລມເດີພີ່ນ້ອງເດີ. ລວມໜ່ວຍໃດຖືກໜ່ວຍໃດລົງມາເຮັດ. ນີ້ເພິ່ນເຮັດໂລມກັນພີ່ນ້ອງເອີຍ ໄມ້ຄູນໄມ້ຍໍ. ເອີ ມື້ໃດຊະເພິ່ນປົງສົບນີ້? 15 ແມ່ນມື້ເຄື່ອນສົບບໍ່? ມື້ເຄື່ອນສົບ. ອໍ ຕອນຈັກໂມງກະ? ຄືຕອນເຊົ້າ 3 ໂມງເນາະ. 3 ໂມງ 3 ໂມງແລງບໍ່? ອໍ 3 ໂມງແລງເຄື່ອນສົບເນາະ. ເອີ ເອີ 11 ໂມງກາງຄືນແຫຼະ ຈູດເນາະ ເວົ້າງ່າຍໆກໍຄືຈູດນັ້ນແຫຼະ ເອີ ຈູດສົບ. ແຕ່ 3 ໂມງໄປຖວາຍເຄື່ອງເຢັນ. ອໍ ຫຼາຍບ້ານກໍຄືຊິໄດ້ມາໂຮມກັນ. ເພິ່ນກໍເປັນຜູ້ຫຼັກຜູ້ໃຫຍ່ເດ້ເນາະ ຍາທ່ານໃຫຍ່ເລີຍກໍວ່າໄດ້ເນາະ. ເອີ ການວັດ ແລ້ວກໍອະດີດເຈົ້າຄະນະເຂດນີ້ຈັກແລ້ວ. ເຂດແລະເມືອງ. ເອີ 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 ເນາະ ເພິ່ນກໍພ້ອມພຽງເຮງນາກັນໄດ້ ພໍ່ແມ່ພີ່ນ້ອງເອີຍ. ໂອ້ ເພິ່ນກໍຢູ່ວັດນີ້ແຕ່ດົນແລ້ວເນາະ. ໂອ້ ເປັນເຂີຍແລ້ວ ເພິ່ນບວດບັດນີ້. ເອົາ ວັດທາງພຸ້ນເດ້ ເພິ່ນເຮັດເພິ່ນລະສະ ເຕັມຢູ່ທາງຫຼັງພຸ້ນ. ໂອ້ ເພິ່ນເຮືອນຄົວເນາະ ເຮັດຈັງຫັນເຮັດເພນຫັ້ນແຫຼະທຸກຄົນ. ເນາະ ຍື່ນໃຫ້ບັກແສງ ຍື່ນໃຫ້ບັກແສງ. ວ່າບໍ່ ຊິໄດ້ໃຊ້ຢູ່ບໍ່? ເອີ ເວົ້າແລ້ວ ແລ້ວ ເຮົາເຈີບໍ່? ມານີ້ເດີທຸກຄົນເດີ ແລ້ວເພິ່ນແຈ້ງບອກຄືພໍ່ລຸງເພິ່ນເວົ້ານີ້ແຫຼະເນາະ ມື້ວັນທີ 14 ແລ້ວແມ່ນ ເອີ ແມ່ນວັນທີ 15 ເນາະ ວັນທີ 15 ຕອນນັ້ນເຄື່ອນສົບ ແລ້ວແມ່ນ ໃສ່ຫໍພະເມມ. ເອີ ເຄື່ອນສົບໃສ່ຫໍພະເມມ ແລ້ວແມ່ນຕອນ 11 ໂມງກາງຄືນ ແລ້ວແມ່ນຈູດແມ່ນບໍ່? ເອີ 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 9 ໂມງ 21 ໂມງກາງຄືນ 21 ໂມງກາງຄືນ 9 ໂມງກາງຄືນ. ເອີ ມື້ນີ້ຄືວ່າຄົນຫຼາຍແທ້ຊະ ເພິ່ນມາຄູ່ມື້ບໍ່? ໂອ້ ປະຊຸມເນາະ ປະຊຸມສົງແລ້ວນະ. ເອີ ເພິ່ນປະຊຸມສົງ ກໍຄືພະສົງເພິ່ນມາປະຊຸມ. ຢູ່ໃນເຂດບ້ານຕາແລ້ວນີ້ກໍຄືເພິ່ນ ບ້ານດອນແດງນີ້ເປັນບ້ານຜູ້ໄທບໍ່? ໂອ້ ບ້ານຜູ້ໄທເດີພີ່ນ້ອງເດີ. ເອີ ຜູ້ໄທ ຜູ້ໄທບ້ານດອນແດງເພິ່ນເອີ້ນວ່າ. ຊົນເຜົ່າຜູ້ໄທແຫຼະ. ເອີ ຊົນເຜົ່າຜູ້ໄທເນາະ. ເອີ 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 ຜູ້ໄທທາງດອນແດງນີ້ເພິ່ນມາແຕ່ເຊີແຕ່ກີ້ບໍ່ ພໍຊິຮູ້ ເວົ້າສູ່ຟັງ. ເມືອງວັງອ່າງຄຳ ນາຈານ ນາຫານາຈານ ມາບາງມີຮູ້ຈັກເດີພີ່ນ້ອງ ໄມ່ເຄີຍໄປ. ເອີ ເມືອງວັງອ່າງຄຳນີ້ມາແຕ່ທາງເມືອງພີນເນາະ. ສະໄໝອຸປະໂຍກ. ໂອ້ ສະໄໝອັນໄຖກວາດ ສະໄໝໄຖກວາດພຸ້ນ. ເຈົ້າກໍຄົນບ້ານນີ້ເລີຍບໍ່? ຫຼືວ່າ ບ້ານນີ້? ໂອ້ ຈະປະມານນີ້ເດີທຸກຄົນເດີ. ໃຫຍ່ຢູ່ບ້ານນີ້. ໂອ້ ຢູ່ບ່ອນອື່ນ. ເອີ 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 ກໍພໍຊິຮູ້ຈັກຢູ່ເນາະວ່າອັນບ້ານຕາແລ້ວ ແມ່ນ ບ້ານອັນຜູ້ໄທດອນແດງຫັ້ນນະ ພໍ່ແມ່ພີ່ນ້ອງ ຜູ້ໄທຕາແລ້ວຕ່າງຫາກ ຜູ້ໄທດອນແດງຕ່າງຫາກເດີ. ເອີ ພໍໄດ້ເວົ້າສູ່ລູກສູ່ຫຼານຟັງເນາະ. ໂດຍ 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 ໂດຍ. ເອີ ອັນນີ້ກໍມາ ເລີຍມາ ໂດຍ ເລີຍມາຖາມສູ່ພໍ່ແມ່ພີ່ນ້ອງຟັງ. ສ່ຳລະບົບເຮົາຢູ່ນະ. ເອີ ແມ່ນແຫຼະເນາະ. ນີ້ ເພິ່ນກໍຊ່ອຍກັນເຮັດນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ແຕ່ເພິ່ນ ບ່ອນເພິ່ນຊິຕັ້ງຫໍພະເມມນີ້ບ່ອນເລີຍຊະພໍ່ລຸງ? ໂອ້ ທາງຂ້າງພຸ້ນເນາະ. ບ່ອນໄມ້ກອງນັ້ນ. ເອີ ບ່ອນເຮົາຜ່ານມານັ້ນເດີທຸກຄົນເດີ ບ່ອນເຮົາຍ່າງມາກີ້ໜຶ່ງນີ້ຫັ້ນແຫຼະ. ພຸ້ນແຫຼະ ບ່ອນເຂົາກວາດຄັກ. ໂອ້ ເພິ່ນເຊມານີ້ໄດ້ຮອດເດືອນບໍ່? ເອີ ກໍຫ້າມື້ນີ້ ຫ້າມື້ນີ້. ອໍ ເພິ່ນກໍບໍ່ໄດ້ເອົາໄວ້ດົນເນາະ. 15 ວັນ 15 ວັນ ຖືວ່າເພິ່ນທຳການເຄື່ອນສົບ. ອໍ ບ້ານນີ້ກໍເປັນບ້ານໃຫຍ່ບໍ່ ບ້ານດອນແດງນີ້? ໂອ້ ເຍີະເຕີບໄດ໋ທຸກຄົນໄດ໋ 300 ປາຍຫຼັງຄາ. ໂທ້ ອັນບ້ານແຖວນີ້ນີ້ມີແຕ່ຜູ້ໄທດອນແດງບໍ່ ຫຼືຜູ້ໄທບ້ານໃດອີກ? ກະມີຢູ່ ຄົນຊ່ວຍຄົນກໍມີ. ອໍ ແບບປົນກັນແບບຊີ້ເນາະ. ແຕ່ດຶກດຳບັນມັນແທ້ກໍມີແຕ່ຜູ້ໄທໝົດ. ເພາະວ່າດຽວນີ້ມັນກໍປົນກັນໄປ ພໍ່ແມ່ພີ່ນ້ອງ. ມີລາວມີຊ່ວຍ ມີລາວເທິງ. ປະສົມກັນໄປ. ບາງທີກໍ ລາວກາງກໍມີ. ລາວຊ່ວຍກໍມີ. ໂອ້ ຫຼາຍ ພໍ່ແມ່ພີ່ນ້ອງ. ມາແຕ່ພາກເໜືອພຸ້ນກໍມີມາປົນ. ມາເປັນເຂີຍແລ້ວ ເຂົາເອົາກັນຢູ່ໄທພຸ້ນມາ. ເອົາໄປເອົາມາຊິໄດ້ລືມຮອດຜູ້ໄທເລີຍ ແມ່ນຈັກຫັ້ນເນາະ. ແຕ່ມັນບໍ່ປະດອກ ຮີດຜູ້ໄທ. ຂອງເພິ່ນເຮັດປະຈຳປີຢູ່. ບໍ່ ຖາມແດ່ ບັດຮີດຜູ້ໄທທາງນີ້ນີ້ ເພິ່ນເຮັດແນວໃດແດ່ ຕາມແຕ່ລະເດືອນບໍ່? ເຮັດແນວໃດ? ແບບຮີດຄອງປະເພນີນະເພິ່ນ. ອໍ ຮີດຄອງປະເພນີອີງຕາມ. ອໍ ແຕ່ວ່າ 3 ໃໝ່ 3 ຄ່ຳ ຫຼືວ່າກິນຢູ່ດອນປູຕາ. ອໍ ເຂົາວ່າອັນຢູ່ບ້ານດອນແດງນີ້ມີໜອງປາພາແມ່ນອີ່ຫຼີບໍ່? ເດ້. ໂອ້ ມີໜອງປາພາ ພໍ່ແມ່ພີ່ນ້ອງ ກໍຄືເປັນເອກະລັກກໍວ່າໄດ້ ຫຼືວ່າເປັນແຫຼ່ງທ່ອງທ່ຽວເນາະ. ເປັນແຫຼ່ງທ່ອງທ່ຽວຂອງບ້ານເນາະ. ແຫຼ່ງທ່ອງທ່ຽວນີ້ຫາກະຈັດ. ໂອ້ ຫາກະຈັດ. ຕອນນັ້ນຄືມັນບໍ່ມີ ມີແຕ່ໜອງປ່ອຍງົວກິນ ຄວາຍກິນ. ແຕ່ເພິ່ນມາຮັກສາໄວ້ບັດນີ້. ເພິ່ນຫາກະມີແຫຼ່ງທ່ອງທ່ຽວປີໃດ ປີ 2000 ບໍ່? ເຂົາປະກາດອັນລາວທ່ອງທ່ຽວ. ໂອ້ ເປັນແຫຼ່ງທ່ອງທ່ຽວເລີຍບັດນີ້. 2001 2002 ນີ້ແຫຼະ. ເຂົາຈັດຕັ້ງ. ໂອ້ ແຕ່ວ່າອັນແບບຄືຄົນໄທ ຫຼືວ່າຄົນຕ່າງປະເທດເຍອະມາທ່ຽວມາຊົມນີ້ໄດ້ເລີຍແມ່ນບໍ່? ກໍໄດ້ຫັ້ນແຫຼະ ເພິ່ນເປີດແລ້ວເດ້. ແຕ່ເພິ່ນບໍ່ທັນເປີດກໍບໍ່ໄດ້ແຫຼະ. ເອົາ ຄືແບບຖ້າເຮົາໄປນີ້ເດ້ ເພິ່ນໄດ້ເກັບປີ້ເກັບອັນນີ້ບໍ່? ເກັບ ຄົນຊື້ຂະໜົມ. ໂອ້ ຊື້ຂະໜົມພ້ອມ ແລ້ວກະມີປີ້ເຂົ້າບໍ່? ມີ. ໂອ້ ມີປີ້ເຂົ້າຕາມທຳນຽມຂອງບ້ານເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ໂຕນີ້ກະຖ້າໃຜຢາກຮູ້ ຫຼືວ່າຢາກເຫັນກະ ຖ້າ ມີຕູ້ບໍລິຈາກໜ້ອຍຫຼາຍກໍບໍ່ຕິ. ເອົາລະທີ່ໂມຊິທານ. ຄັນແບບຢູ່ຝັ່ງໄທນີ້ເຂົາຈະເອີ້ນວ່າຕາພາບເນາະ. ຖ້າຢູ່ບ້ານເຮົານີ້ ທາງລາວນີ້ເອີ້ນວ່າປາຟາ ຫຼືວ່າແຕ່ລະເຂດມັນກໍຊິເອີ້ນຕ່າງກັນ ມີຈັກແລ້ວໂຕນີ້ກໍໄດ້. ໂອ້ຍ ກໍຊິເອີ້ນຕ່າງກັນກໍບໍ່ຈັກ. ມັນກໍຊິແຕກຕ່າງກັນໄປແຫຼະທຸກຄົນ ແຕ່ລະໝູ່ບ້ານເນາະ. ມັນຮ້ອງແບບຢູ່ທະເລເຂົານະ. ເຂົາມີຮ້ອງແບບຢູ່ໜອງ. ບ້ານເຮົາລະເອີ້ນແບບຢູ່ໜອງເນາະ. ບ້ານເຮົາລະມັນຕະກຸນເຕົ້າ. ຕາພາບວ່າຊັ້ນນະທຸກຄົນ. ຕາຄາບຂີ້ເຂັບ. ເອົາ ອັນ ຄືວ່າແຕ່ເກົ່າ ອັນເດັກນ້ອຍຂຶ້ນຂີ່ກໍໄດ້ບໍ່? ໄດ້ ດຽວນີ້ກໍໄດ້. ໂອ້ຍ ສະແດງວ່າໂຕໃຫຍ່ອີ່ຫຼີເດ້ນີ້ເນາະ. ມີແມ່ນສ່ຳ 50 ໂລ 60 ໂລ. ໂອ້ ສ່ຳກະດົງພັດມັນກໍ ໄດ້ ໂຕມັນນ້ອຍ. ໂອ້ຍ ນ້ອງໂຕະມົນໆແດງໆນະ ຜູ້ໃດທຸກຄົນເອີຍ. ກະດົງພັດກໍມີແມ່ນຊິ 60-70 ພຸ້ນແມ່ນຈັກ. ໄດ້ສ່ຳໜຶ່ງນີ້ກໍຂີ່ໄດ້ ບໍ່ເປັນຫຍັງ. ມັນເດັກນ້ອຍ. ມັນມີກັດບໍ່? ມັນບໍ່ຢຽບປາກ ມັນບໍ່ກັດເນາະ. ແຕ່ວ່າ ງອຍຫຼັງລະໄປໄດ້. ງອຍຫຼັງລະໄປໄດ້ເນາະ. ກະຜູ້ທີ່ລອຍນ້ຳໄດ້ແນ່ແຫຼະເນາະ ຈັ່ງໄປນຳກໍໄດ້. ບໍ່ ນ້ຳຕື້ນໆ ມັນກໍບໍ່ໄດ້ເລິກ. ແຕ່ວ່າເດັກນ້ອຍສາມາດຂຶ້ນຂີ່ໄດ້ ພໍ່ແມ່ພີ່ນ້ອງ ຕາມຜູ້ເຖົ້າເພິ່ນເລົ່າກັນມາວ່າຊັ້ນນະ. ບ່າວບາງກໍເລີຍຖາມພໍ່ລຸງເພິ່ນນີ້ເນາະ. ເຮົາກໍມີແຕ່ເພິ່ນເລີຍເຍອະເຫັນງານສົບເນາະ ຫຼືວ່າມື້ທີ່ເພິ່ນເຄື່ອນສົບ ມື້ທີ່ເພິ່ນປົງສົບຫັ້ນນະທຸກຄົນ. ກະຖ້າຕິດຕາມເບິ່ງເນາະ ບາງທີເວລາເໝາະສົມ ໂອກາດເໝາະສົມ ເຮົາກໍ ໂດຍ ມື້ວັນທີ 15 ເນາະ ຄັນວ່າເປັນໄປໄດ້ ເຮົາກໍຊິມາ ພໍ່ແມ່ພີ່ນ້ອງເນາະ ມາຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງນີ້ແຫຼະ. ໂດຍ ກະຫຼາຍໆຄົນກະຄືຊິຢາກເຫັນນັ້ນແຫຼະ ເພາະວ່າ ໂອ້ ເພິ່ນນີ້ກະເຖົ້າເຕີບໄດ໋ ຍາທ່ານເພິ່ນນີ້ກະໄດ້ ແລ້ວນະ ເສຍຊີວິດ ພໍ່ແມ່ພີ່ນ້ອງເອີຍເນາະ. ເປັນເລື່ອງທີ່ໜ້າເສົ້າເນາະ ແລ້ວກະບໍ່ຢາກໃຫ້ເກີດ ພໍ່ແມ່ພີ່ນ້ອງ ແຕ່ກະເກີດຂຶ້ນເນາະ. ເຮັດຈັ່ງໃດລະ ສຸດອາຍຸເພິ່ນວ່າ ແລ້ວກະຊາວບ້ານເພິ່ນກະ 96 ບໍ່? 96 ປີ ພໍ່ແມ່ພີ່ນ້ອງເອີຍ. ແລະ ຊາວບ້ານເພິ່ນກໍພ້ອມພຽງຮຽງໜ້າກັນນີ້ແຫຼະນີ້. ຖ້າວ່າພະສົງເສຍຊີວິດນີ້ ເພິ່ນຕ້ອງມີກົກອັນນີ້ນີ້ ໄມ້ຄູນໄມ້ຍໍນີ້. ເຮັດຄືນ. ໂຕນີ້ຄືຂາດໄມ່ໄດ້ແມ່ນບໍ່? ບໍ່ໄດ້. ໂອ້ ໃຊ້ຄືກັນມີໝົດ. ມີໝົດເພິ່ນວ່າ ຢູ່ເຊີກະມີໝົດ. ໂອ້ ຕ້ອງມີໄມ້ຄູນໄມ້ຍໍເນາະ. ຈັກເພິ່ນສະແດງເທິງເພິ່ນເນາະ ໄມ້ຂຸນໄມ້ຫຍໍ້ນີ້ ພໍຊິເວົ້າສູ່ຟັງ. ມັນເຫຼືອງ. ອໍ ເຂົາໃສ່ຂີ້ໝອກຂີ້ໝີ່. ເອົ້າ ຊາວບ້ານເພິ່ນທີ່ເພິ່ນມາໂຮມອັນສັງຄະທານບໍ່ ຫຼືວ່າເພິ່ນອັນລົງເພນລົງອັນນີ້ນີ້ ແມ່ນເພິ່ນຢູ່ຂ້າງເທິງພຸ້ນແມ່ນບໍ່? ແລ້ວກະສົບທີ່ເພິ່ນອັນນັ້ນໄວ້ກະຢູ່ເທິງພຸ້ນ ພໍ່ແມ່ພີ່ນ້ອງ ຢູ່ຫໍແຈກເນາະ ຫໍແຈກໃໝ່ ຫໍແຈກເກົ່າເນາະ ຫໍແຈກໃໝ່ນີ້ກະກຳລັງສ້າງເນາະ ສ້າງຫຼາຍປີແລ້ວບໍ່? ຫຼາຍປີແລ້ວບໍ່ສ້າງມານີ້? 2 ປີ ໂອ້ ຕັ້ງເສົາແລ້ວເທຄານໄດ້ແລ້ວທຸກຄົນ ນີ້ເຫັນບໍ່? ຕັ້ງເສົາເທຄານ ເທຄານ ໄມ່ໄດ້ຈ້າງ. ເຮັດເອງ. ເຮັດເອງບໍ່ນີ້? ໝົດບ້ານຊ່ອຍກັນບໍ່? ບ້ານ. ເນາະ ຖືວ່າ ຈ້າງໄປທາງເທິງນັ້ນແຫຼະ. ໂອ້ຍ ຖືວ່າໄວເດ້ທຸກຄົນເດ້ເນາະ ເພິ່ນກະພ້ອມພຽງເຮງໜ້າກັນ. ເອົາ ໃຜທີ່ຢາກຮ່ວມເພິ່ນເນາະ ໂອ້ ເກັບກັນ ຜູ້ທີ່ຢູ່ປະເທດໄທກະມີແມ່ນບໍ່? ລູກຫຼານຢູ່ໄທແລ້ວເພິ່ນອັນແຜ່ນຳເນາະ. ເຂົາກໍມາຊ່ອຍ. ເພິ່ນມາຊ່ອຍກັນ. ໂອ້ ໄມ້ສອງລຳ. ໄມ້ສອງລຳ ໄມ້ໃຫຍ່ນີ້ບໍ່? ນັ້ນເດ້ ໄມ້ອັນເຂົາຄ້ຳຕໍ່. ໂອ້ ເພິ່ນເກັບກັນ. ໄມ້ຊື່ໆນະທຸກຄົນ ໄມ້ຄ້ຳອະ ເຮືອນລະສອງລຳເພິ່ນວ່າ. ໄມ້ຄ້ຳແບບ. ໂອ້ ສອງລຳ ປູນ ກະກຳລັງໃຫຍ່ເຕີບໃດ໋ພີ່ນ້ອງເອີຍ ເພິ່ນເຮັດນີ້ກໍໄດ້. ແລ້ວແຕ່ຊິໂມ້ເນາະ ແລ້ວແຕ່ສັດທາເພິ່ນເອີ້ນວ່າ. ນີ້ແຫຼະເນາະ ມາວາງເຮົາມາມື້ນີ້ກໍໄດ້ມາຖ່າຍບັນຍາກາດໃຫ້ FC ໄດ້ມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ເປັນບັນຍາກາດງານສົບເນາະ ງານສົບຢູ່ອັນບ້ານດອນແດງເນາະ ສົບຍາທ່ານເນາະ. ເພິ່ນກໍຈະເຄື່ອນສົບໃນວັນທີ 15 ເນາະ ທີ 15 ເດືອນ 3 ນີ້ແຫຼະພີ່ນ້ອງເອີຍ. ພ້ອມພຽງຮຽງໜ້າກັນເນາະ ກໍເລີຍຈະມາໂຮມກັນມາໄດ້ເດີທຸກຄົນເດີ ທີ່ວ່າຢູ່ໃກ້ຢູ່ໄກກໍໄດ້. ເດືອນ 4 ນີ້ເຮັດເພິ່ນເລີຍທາງພີ້ນະ ເດືອນ 4 ນີ້ເຮັດເພິ່ນທາງພີ້. ບໍ່ໄດ້ເຮັດຫຍັງ. ອໍ ຢ່າວ່າມີບຸນມີອັນນັ້ນ. ບໍ່. ອໍ ຮອດ 3 ປີ 4 ປີ ບໍ່ໄດ້ເຮັດເທື່ອໜຶ່ງບຸນ. ອໍ ເຖິງຂວບມັນພຸ້ນ. ມັນເຮັດຜ່ານມາແລ້ວເດ້. ມັນກໍໄດ້ປີ ເຮົາກໍໄດ້ 2 ປີ. ປີທີ 3 ປີໜ້າພຸ້ນແຫຼະຊິໄດ້ເຮັດ. ເພິ່ນເອີ້ນວ່າບຸນເພິ່ນນະ ບຸນບັ້ງໄຟ ບຸນບັ້ງໄຟທຸກຄົນ. ໂອ້ ບ້ານດອນແດງນີ້ ຖ້າບຸນບັ້ງໄຟນີ້ມ່ວນເລີຍນະທຸກຄົນ ຄົນຫຼາຍບ້ານເພິ່ນນະ. ເປັນບ້ານ ເອີ້ນອີກຢ່າງໜຶ່ງກະເປັນບ້ານທີ່ເປັນຊຸມຊົນນະທຸກຄົນ. ຊຸມຊົນນະ ຄືວ່າມັນຫຼາຍຫັ້ນແຫຼະເນາະ. ຊົນເຜົ່າຜູ້ໄທເດີພີ່ນ້ອງເດີ. ປະມານນີ້ທຸກຄົນເດີ. ຢູ່ທາງຂ້າງເທິງພຸ້ນເດ້ເນາະ. ໝົດເດີເຂດຕາແລ້ວເນາະ ເພິ່ນມາປະຊຸມນີ້. ຮອດເມືອງ ຮອດເມືອງ ພໍ່ແມ່ພີ່ນ້ອງ. ກໍຄືເພິ່ນມາວາງເວມາຫຍັງຫັ້ນນະ ປະຊຸມກັນທຸກຄົນ. ປກສ ກໍໝົດເຂດ. ໂດຍ ໂດຍ ໂດຍ. ປກສ ປກສ. ໂອ້ ໄປ ດຽວເຮົາຊິຍ່າງໄປເບິ່ງບ່ອນທີ່ພໍ່ອອກແມ່ອອກເພິ່ນມາຢູ່ທາງເທິງຫັ້ນນະ ພໍ່ແມ່ພີ່ນ້ອງເນາະ. ໄປ ດຽວພາຍ່າງໄປເບິ່ງເດີ ນ້ອງເດີ. ຂອບໃຈຫຼາຍໆເດີ. ໄປທຸກຄົນ ດຽວພາຍ່າງໄປເບິ່ງພຸ້ນ ທາງອັນພໍ່ອອກແມ່ອອກເພິ່ນມາໂຮມໃນບຸນນີ້ແຫຼະເນາະ ໃນງານນີ້. ໄປ ດຽວພາຍ່າງໄປເບິ່ງ. ເພິ່ນອະນຸຍາດແລ້ວ ເອົາເລີຍ. ນີ້ຈະເປັນງານສົບເດີ ພໍ່ແມ່ພີ່ນ້ອງເດີ. ສົບຂອງຍາທ່ານເພິ່ນນີ້ແມ່ນຢູ່ທາງຂ້າງເທິງພຸ້ນ. ນີ້ໆໆເນາະ ເບິ່ງ ດຽວບ່າວບາງຖ່າຍໃຫ້ເບິ່ງເດີທຸກຄົນເດີ. ນີ້ເນາະ. ໂອ້ ຄົນກໍຫຼາຍເດ້ເພິ່ນມານີ້. ອັນນີ້ຖືວ່າເພິ່ນມາລົງເພນລົງຈັງຫັນເດີພີ່ນ້ອງເດີ. ໂອ້ ນີ້ເດ້ ນີ້ເດ້ເນາະ. ນນີ້ໜ້າຈະເປັນບ້ານດອນແດງກັບພີ່ຈັກແລ້ວນີ້ ໜ້າຈະແມ່ນໝົດ ທີ່ເພິ່ນມາໂຮມໃນງານນີ້ນະ ພໍ່ແມ່ພີ່ນ້ອງເນາະ ກໍຄືໜ້າຈະລົງເພນບໍ່ນີ້? ແມ່ປ້າຖາມແດ່ ອັນນີ້ແມ່ນເພິ່ນລົງເພນບໍ່ ຫຼືເພິ່ນມາປະຊຸມ? ເພນ ອໍ ລອຍເພນ ລົງເພນມາຄ້ຳຄູບາອາຈານເນາະ. ແມ່ນໆ ອໍ ໂດຍໆ ໆ ຄູບາອາຈານເພິ່ນມາສຸມບຸນຫັ້ນເດ້ລອຍ ມາສຸມເລື່ອງສຽນນີ້ແຫຼະ ແລ້ວກໍເຮັດເພນເລີຍນີ້. ໂດຍໆ ອໍ ຈະປະມານນີ້ ເພາະວ່າພະອາຈານເພິ່ນມາຫຼາຍບ້ານແຕ່ລະເຂດ ອໍ ມາສຸມມື້ນີ້ນະ. ໂດຍ ໆ ແລ້ວກໍແມ່ອອກກໍລົງເຮັດເພນ. ອໍ ອັນນີ້ແມ່ນບ້ານດອນແດງໝົດບໍ່ນີ້? ແມ່ນແລ້ວ ບ້ານດອນແດງໝົດເດີພີ່ນ້ອງເດີ ເພິ່ນໄດ້ມາໂຮມກັນໄດ໋ມື້ນີ້ໄດ໋. ອ້າວ ມີແຕ່ຮອດມື້ວັນທີ 15 ທຸກຄົນເນາະ 15 ບໍ່ ເພິ່ນເຄື່ອນສົບເພິ່ນອັນນີ້ນີ້ແຫຼະ ກໍຈັ່ງມາເບິ່ງນຳກັນເມີເນາະ. ຈະປະມານນີ້ເດີທຸກຄົນເດີ. ນີ້ແມ່ນບັນຍາກາດພໍ່ອອກແມ່ອອກທີ່ເພິ່ນມາໂຮມຢູ່ໃນງານນີ້ນະ ປະມານນີ້ເດີ. ເອົ້າ ກະບໍ່ວ່າງກະມາຖ່າຍບັນຍາກາດໃຫ້ FC ໄດ້ເບິ່ງເນາະ. ນີ້ໝູ່ບ້ານເພິ່ນຈະຢູ່ຂ້າງເບື້ອງນີ້ເດີ. ອັນນີ້ຈະເປັນໝູ່ບ້ານເພິ່ນ ບ້ານດອນແດງ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ຊາວຜູ້ໄທນີ້ ໂອ້ ຫຼາຍເດ້ ບ້ານດອນແດງນີ້ ຫຼາຍນີ້ ເຫັນບໍ່ ແຖວນີ້ນີ້ ຫຼາຍເນາະ ພໍ່ແມ່ພີ່ນ້ອງ ເຕັມໄປໝົດພຸ້ນ ແມ່ໃຫຍ່ເພິ່ນພຸ້ນ ຍໍເພິ່ນເລີຍນະຮະ. ໂອ້ ເພິ່ນຍໍເພິ່ນເລີຍ ແມ່ໃຫຍ່ຄືມາອັນນັ້ນແທ້ ຍໍລົງວັດບໍ່? ຄືວ່າເພິ່ນເລີກກັນແລ້ວທາງພຸ້ນ ເລີກແລ້ວ. ເອົ້າ ຍໍໄປອີກຊະ ຍໍໄປບ່ອນເຂົາກິນເດີລູກເດີ. ອັນນີ້ ໂອເຄ ຕິບເຂົ້ານີ້ ແຕ່ບັດຕິບເຂົ້ານີ້ເດ້ຊະ ຕິບເຂົ້າກໍເຮັດເລີຍຈ້ະ. ບັດແລ້ວເຈົ້າລົງມາເອົາບໍ່? ບັດແລ້ວຂ້ອຍກໍລົງມາເອົາ. ເຈົ້າຈື່ຢູ່ຕິ? ຈື່. ໂອເຄຊັ້ນນະ. ມັນໄດ້ຊື່ຢູ່ນີ້. ໂດຍໆ ຊື່ຕົ້ນຫອມ ຕິບເຂົ້າກໍອັນກັນແມ່ໂລ. ໂດຍໆ ໂອ້ ພໍດີແມ່ປ້າເພິ່ນນັ້ນ ແມ່ເຖົ້າ ແມ່ຍ່າເພິ່ນອັນນັ້ນທຸກຄົນ ແມ່ຍ່າເພິ່ນນັ້ນລືມ ເພິ່ນວ່າເພິ່ນມີທາດເຮັດເລີຍ. ເອົາ ກໍເລີຍຍໍມາໃຫ້ແຂກຄົນນີ້ເລີຍກິນນຳ. ໄປຍໍຄົນເລີຍວ່າຊັ້ນ. ວ່າຍໍຂະຍໍແລ້ວເຮັດຈັ່ງໃດຊະ. ເພິ່ນນັ້ນມີທັນເພິ່ນວ່າ. ໂດຍໆໆ ອາຫານວ່າງ ອາຫານວ່າງເນາະ. ເອົາ ຕົວນີ້ມີວ່າງ ຕົວນີ້ແໜ້ນໆເລີຍນີ້. ເອົາມາ ເອົາມາ. ໂດຍໆໆ ນີ້ ໂອ້ ເຮັດ ເຮົາຢາກກິນ. ໂດຍ ເອົາ ອັນນີ້ຄືເປັນບັນຍາກາດໃນງານເພິ່ນມາສັງຄະທານເດີພີ່ນ້ອງເດີ. ເຫັນບໍ່? ທີ່ວ່ານີ້ຂອບບຸນຂອບຄຸນເບິດທຸກຄົນທີ່ມາຮັບຊົມ ແລະ ຕິດຕາມເບິ່ງ ພໍ່ແມ່ພີ່ນ້ອງ. ດຽວວິດີໂອໜ້າພໍ້ກັນໃໝ່ເນາະ. ບ່າວບາງຂອບພະຄຸນເບິດທຸກຄົນເດີພີ່ນ້ອງເດີ. ສະບາຍດີ.